ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 30 ເດືອນມິຖຸນາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ທ່ານນາຍົກຢ້ຽມຢາມບູດວາງສະແດງສິ່ງປະດິດຈາກວັດສະດຸສິ່ງເສດເຫຼືອໂຮງຮຽນສິນໄຊ. ໃນໂອກາດທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມຄະນະກຳມະການຂັ້ນລັດຖະມົນຕີ ດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນ ໃນຂົງເຂດອະນຸພາກພື້ນແມ່ນ້ຳຂອງ ຄັ້ງທີ 14 ຈັດຂຶ້ນໃນວັນທີ 25 ມິຖຸນາ 2026 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະຜູ້ແທນຈາກບັນດາປະເທດສະມາຊິກອາຊຽນ ໃນຂົງເຂດອະນຸພາກພື້ນແມ່ນ້ຳຂອງເຂົ້າຮ່ວມ, ເຊິ່ງໄດ້ໄປຢ້ຽມຊົມບູດວາງສະແດງ ແລະ ການເດີນແບບໃນຊຸດປະດິດຈາກວັດສະດຸສິ່ງເສດເຫຼືອຕ່າງໆ ຂອງໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ທີ່ນຳມາວາງສະແດງຢູ່ໃນກອງປະຊຸມດັ່ງກ່າວຄັ້ງນີ້. ການຢ້ຽມຊົມຂອງທ່ານນາຍົກລັດຖະມົນຕີ ແລະ ຄະນະຜູ້ແທນກອງປະຊຸມຄັ້ງນີ້ ໂດຍໄດ້ຮັບຟັງການລາຍງານຈາກທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ກ່ຽວກັບການຮັກສາສະພາບແວດລ້ອມພາຍໃນໂຮງຮຽນສິນໄຊ ທີ່ໄດ້ນຳພາຄູອາຈານ ແລະ ນັກຮຽນເອົາໃຈໃສ່ໃນການປົກປັກຮັກສາສິ່ງແວດລ້ອມໃນສະຖານທີ່ໂຮງຮຽນໃຫ້ມີຄວາມສະອາດງາມຕາ, ໂດຍໄດ້ມີການແຍກຂີ້ເຫຍື້ອບໍ່ໃຫ້ປົນກັນຢູ່ໃນຖົງດຽວ ຄື ປະເພດແກ້ວ, ຢາງພລາສຕິກ ແລະ ເສດຂີ້ເຫຍື້ອອື່ນໆ. ໂດຍໂຮງຮຽນໄດ້ມີກິດຈະກຳປະດິດສິ່ງເສດເຫຼືອທີ່ເປັນພລາສຕິກ ຈາກກະຕຸກນ້ຳດື່ມ, ຖົງຢາງ, ເຈ້ຍເສດ ແລະ ອື່ນໆ ເພື່ອເຂົ້າຮ່ວມໂຄງການແຂ່ງຂັນຕ່າງໆ ທີ່ພາກລັດ ແລະ ເອກະຊົນຈັດຂຶ້ນຢູ່ໃນນະຄອນຫຼວງວຽງຈັນ. ໃນຜ່ານມາສາມາດຍາດໄດ້ຫຼາຍລາງວັນຈາກການເດີນແບບ, ຫຼິ້ນລະຄອນ, ສິ່ງປະດິດ ແລະ ພິເສດ. ໂຮງຮຽນສິນໄຊໄດ້ຮັບລາງວັນນິເວດອາຊຽນຢູ່ປະເທດກຳປູເຈຍ. ໂດຍລວມແລ້ວໃນຜ່ານມາເຖິງປັດຈຸບັນ, ໂຮງຮຽນສິນໄຊໄດ້ເອົາໃຈໃສ່ກ່ຽວກັບນິເວດ ແລະ ສິ່ງແວດລ້ອມ. ດັ່ງນັ້ນ, ໂຮງຮຽນຈຶ່ງໄດ້ມີໂຄງການສີຂຽວ ແລະ ໂຄງການສະອາດງາມຕາ ໂດຍການມີສ່ວນຮ່ວມຂອງຜູ້ປົກຄອງ ແລະ ນັກຮຽນ. ຫາລືກຽມເປັນເຈົ້າພາບໃນກອງປະຊຸມທົບທວນຮອບວຽນທີ 3 ລະເບີດລູກຫວ່ານ. ກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ທັງເປັນກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ຈັດກອງປະຊຸມວິຊາການ ແລະ ກິດຈະກຳປິ່ນອ້ອມ ຂອງຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ ເພື່ອກະກຽມການເປັນເຈົ້າພາບຈັດກອງປະຊຸມທົບທວນຮອບວຽນທີ 3 ສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານ ຈະຈັດຂຶ້ນໃນເດືອນກັນຍາ 2026 ເຊິ່ງຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ. ໄດ້ມີການດຳເນີນສາມກິດຈະກຳສຳຄັນ ແລະ ມີຜູ້ເຂົ້າຮ່ວມຕາມແຕ່ລະວາລະຫຼາຍກວ່າ 200 ທ່ານ ຈາກບັນດາກະຊວງຂະແໜງການທີ່ກ່ຽວຂ້ອງ, ສະຖານທູດ ແລະ ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທຸລະກິດ. ກອງປະຊຸມໄດ້ປຶກສາຫາລືວິຊາການກ່ຽວກັບວຽກງານປິ່ນອ້ອມຂອງຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ, ໂດຍເປັນປະທານຂອງທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ແລະ ມີທ່ານເລຂາເອກອັກຄະລັດຖະທູດອົດສະຕາລີປະຈຳລາວ. ຈຸດປະສົງເພື່ອເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານລະເບີດບໍ່ທັນແຕກຢູ່ລາວ, ພ້ອມທັງເປັນການແລກປ່ຽນປຶກສາຫາລືບັນຫາປິ່ນອ້ອມ ຕິດພັນກັບທຸກຂະແໜງການ, ກະຊວງ ແລະ ອົງການປະຕິບັດງານ ເປັນຕົ້ນ ບັນຫາການປ່ຽນແປງຂອງສະພາບດິນຟ້າອາກາດ, ສິ່ງແວດລ້ອມ, ບົດບາດຍິງຊາຍ, ສິດທິຂອງຜູ້ພິການ, ການພັດທະນາແບບຍືນຍົງ ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອຮັບປະກັນປະສິດທິພາບ ແລະ ປະສິດທິຜົນໃນການແກ້ໄຂບັນຫາລະເບີດບໍ່ທັນແຕກຢູ່ລາວ. ກອງປະຊຸມໄດ້ສຸມໃສ່ການແລກປ່ຽນທາງດ້ານມາດຕະການ ແລະ ບົດຮຽນການຈັດຕັ້ງປະຕິບັດ ທີ່ຖືເອົາການມີສ່ວນຮ່ວມຂອງປະຊາຊົນ ແລະ ຊຸມຊົນເປັນໃຈກາງ. ກອງປະຊຸມໄດ້ຮັບຟັງການກຳນົດວຽກງານດັ່ງກ່າວເຂົ້າໃນຮ່າງປະຕິບັດງານນະຄອນຫຼວງວຽງຈັນ ເພື່ອເປັນການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດບໍ່ທັນແຕກ, ເຊິ່ງບັນດາບົດຮຽນ ແລະ ຂໍ້ສະເໜີແນະຕ່າງໆທີ່ໄດ້ຮັບໃນກອງປະຊຸມຄັ້ງນີ້ ຈະເປັນສ່ວນສຳຄັນໃນການຮ່າງແຜນປະຕິບັດງານນະຄອນຫຼວງວຽງຈັນ ທີ່ຈະໄດ້ນຳມາພິຈາລະນາ ແລະ ຮັບຮອງໃນເດືອນກັນຍາ 2026 ທີ່ນະຄອນຫຼວງວຽງຈັນ. ໃນຕອນທ້າຍຂອງກອງປະຊຸມ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ເປັນປະທານຈັດງານສົ່ງເສີມການມີສ່ວນຮ່ວມຂອງທຸກພາກສ່ວນ ໃນການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ແລະ ການສະໜັບສະໜູນການເປັນປະທານຂອງກອງປະຊຸມ. ຜູ້ເຂົ້າຮ່ວມໄດ້ຮັບຟັງຄວາມເປັນມາ, ບົດຮຽນ ແລະ ຮັບຊົມວິດີໂອກ່ຽວກັບພາລະບົດບາດຂອງລັດຖະບານຕໍ່ວຽກງານຊ່ວຍເຫຼືອຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ, ເຊິ່ງເປັນການຍົກໃຫ້ເຫັນເຖິງຄວາມສຳຄັນດ້ານມະນຸດສະທຳພາຍໃນສົນທິສັນຍາ CCM. ພ້ອມນັ້ນ, ພາຍໃນງານຍັງມີການວາງສະແດງຮູບພາບກ່ຽວກັບຜົນກະທົບຈາກລະເບີດບໍ່ທັນແຕກ, ວິຖີຊີວິດການເປັນຢູ່ຂອງຜູ້ຖືກເຄາະຮ້າຍ ແລະ ຄວາມຄືບໜ້າຂອງການຈັດຕັ້ງປະຕິບັດສົນທິສັນຍາ CCM ໃນລາວ. ທັງໝົດນີ້ເພື່ອເສີມຂະຫຍາຍການຮ່ວມມືຂອງທຸກພາກສ່ວນໃນສັງຄົມ, ໂດຍສະເພາະຄູ່ຮ່ວມພາກເອກະຊົນ, ເພື່ອພ້ອມກັນເປັນເຈົ້າພາບຈັດກອງປະຊຸມທົບທວນຮອບວຽນທີ 3 ສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ໃນວັນທີ 13 ຫາວັນທີ 18 ກັນຍາ 2026 ໃຫ້ໄດ້ຮັບຜົນສຳເລັດ. ສູນກາງພັກກຽມອອກມະຕິສະບັບໃໝ່ ຍົກລະດັບວຽກງານສື່ມວນຊົນ. ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຈະຈັດຂຶ້ນໃນມໍ່ໆນີ້, ຖືເປັນບາດລ້ຽວປະຫວັດສາດທີ່ສຳຄັນຂອງວົງການສື່ມວນຊົນລາວ, ໂດຍມີຈຸດປະສົງເພື່ອທົບທວນຄືນສະຫຼຸບຕີລາຄາໝາກຜົນການເຄື່ອນໄຫວວຽກງານສື່ມວນຊົນໃນຜ່ານມາ, ກຳນົດທິດທາງໃນຕໍ່ໜ້າ ເພື່ອຍົກລະດັບວຽກງານດັ່ງກ່າວໃຫ້ທັນກັບຍຸກສະໄໝ, ໂດຍມີເປົ້າໝາຍສູງສຸດຄືການສ້າງສື່ມວນຊົນລາວໃຫ້ເປັນມືອາຊີບ, ທັນສະໄໝ, ແຕ່ຍັງຄົງຮັກສາພາລະບົດບາດເປັນກະບອກສຽງທີ່ໜ້າເຊື່ອຖືຂອງພັກ, ລັດ ແລະ ປະຊາຊົນຢ່າງໜັກແໜ້ນ. ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ສຳພາດເມື່ອບໍ່ດົນຜ່ານມານີ້ວ່າ, ເປັນຄັ້ງທຳອິດທີ່ໄດ້ມີການຈັດກອງປະຊຸມສື່ມວນຊົນໃນລະດັບຊາດຢ່າງຄົບຊຸດ ພາຍໃຕ້ການຊີ້ນຳໂດຍກົງຈາກສູນກາງພັກ, ໂດຍໄດ້ມີການປະເມີນຄືນການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ນັບແຕ່ປີ 1993 ເປັນຕົ້ນມາ, ເພື່ອຫວນຄືນເຖິງຄວາມຄືບໜ້າໃນຫຼາຍດ້ານ, ເປັນຕົ້ນ ການຈັດຕັ້ງປະຕິບັດນິຕິກຳ ເຊັ່ນ ການກວດກາຄືນຄວາມຄືບໜ້າ ແລະ ປະສິດທິຜົນຂອງນິຕິກຳກ່ຽວຂ້ອງ, ປະເມີນຄວາມຄົບຖ້ວນຂອງກົງຈັກການຈັດຕັ້ງ ແລະ ຄຸນນະພາບຂອງຖັນແຖວພະນັກງານສື່ມວນຊົນ, ສຸມໃສ່ບັນຫາພື້ນຖານໂຄງລ່າງໃນຍຸກດິຈິຕອນ, ໂດຍສະເພາະການສຳຫຼວດເງື່ອນໄຂ ແລະ ຄວາມພ້ອມດ້ານເຕັກໂນໂລຊີ ເພື່ອໃຫ້ສອດຄ່ອງກັບການປ່ຽນແປງໃໝ່ໃນຍຸກປັດຈຸບັນ. ຜົນສຳເລັດຈາກກອງປະຊຸມຄັ້ງນີ້ຈະເປັນພື້ນຖານສຳຄັນໃຫ້ສູນກາງພັກໃນການອອກມະຕິສະບັບໃໝ່ ວ່າດ້ວຍການເພີ່ມທະວີບົດບາດການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃນຍຸກໃໝ່. ມະຕິດັ່ງກ່າວຖືເປັນເອກະສານຍຸດທະສາດທີ່ມີຄວາມໝາຍສຳຄັນຍິ່ງໃນການກຳນົດທິດທາງ ແລະ ຍົກລະດັບວຽກງານສື່ມວນຊົນລາວ ໃຫ້ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນສະພາບການໃໝ່. ຮ່ວມມືຜັນຂະຫຍາຍວຽກງານໂຍທາທິການ ແລະ ຂົນສົ່ງ ແລະ ຊາວໜຸ່ມລົງສູ່ທ້ອງຖິ່ນ. ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບສູນກາງ ຊາວໜຸ່ມປະຊາຊົນປະຕິວັດລາວ ໄດ້ລົງນາມ MOU ການຮ່ວມມືສອງຝ່າຍ ໃນການຈັດຕັ້ງປະຕິບັດວຽກງານຫັນລົງສູ່ຮາກຖານ. ພິທີຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ຮ່ວມລົງນາມລະຫວ່າງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ທອງລິດ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຮອງເລຂາສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າ ຮອງຫົວໜ້າກົມ ຈາກກະຊວງໂຍທາທິການ ແລະ ຂົນສົ່ງ ແລະ ຄະນະບໍລິຫານງານຄະນະກົມ ຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ການລົງນາມຮ່ວມມືຄັ້ງນີ້ ສອງຝ່າຍຈະໄດ້ຮ່ວມກັນຈັດຕັ້ງປະຕິບັດກິດຈະກຳຢູ່ບັນດາແຂວງເປົ້າໝາຍໃນທົ່ວປະເທດ, ໂດຍສຸມໃສ່ວຽກງານຕົ້ນຕໍ ຄື ວຽກງານຂັບຂີ່ປອດໄພ, ຈັດຕັ້ງຂະບວນການໂຄສະນາ ແລະ ຝຶກອົບຮົມການຂັບຂີ່ປອດໄພ ເພື່ອຫຼຸດຜ່ອນການເກີດອຸບັດຕິເຫດໃຫ້ໄດ້ 30% ແລະ ຫຼຸດຜ່ອນອັດຕາການເສຍຊີວິດໃຫ້ໄດ້ 50%, ໂດຍເລີ່ມຈາກກຸ່ມເປົ້າໝາຍ ຊາວໜຸ່ມນັກຮຽນ, ວຽກງານສ້າງຂະບວນການປູກຈິດສຳນຶກ ແລະ ການມີສ່ວນຮ່ວມຂອງຊຸມຊົນໃນການປົກປັກຮັກສາເສັ້ນທາງຕົວແບບ, ໂດຍສ້າງຕັ້ງໜ່ວຍອາສາສະໝັກຊາວໜຸ່ມ ເພື່ອລົງເຄື່ອນໄຫວໂຄສະນາ, ສ້າງເຄືອຂ່າຍຕິດຕາມກວດກາໂດຍປະຊາຊົນ ແລະ ຊຸກຍູ້ການນຳໃຊ້ເສັ້ນທາງຢ່າງມີຄວາມຮັບຜິດຊອບຢູ່ນະຄອນຫຼວງວຽງຈັນ ແລະ ວຽກງານນ້ຳປະປາ, ສຸຂະອະນາໄມ ແລະ ການປົກປັກຮັກສາແຫຼ່ງນ້ຳ, ສຸມໃສ່ການຍົກສູງການເຂົ້າເຖິງນ້ຳປະປາຢ່າງປອດໄພ ແລະ ຍືນຍົງ. ໂດຍຜ່ານການສຳຫຼວດ, ພັດທະນາ, ຕິດຕັ້ງ ແລະ ບູລະນະຮັກສາລະບົບນ້ຳປະປາໃຫ້ໂຮງຮຽນ ແລະ ຊຸມຊົນເປົ້າໝາຍໃນເຂດຫ່າງໄກສອກຫຼີກ 18 ແຂວງທົ່ວປະເທດ, ຄອບຄຸມກັບການສ້າງຈິດສຳນຶກໃຫ້ຊາວໜຸ່ມເຍົາວະຊົນ ແລະ ປະຊາຊົນ ໃຫ້ເຫັນເຖິງຄວາມສຳຄັນຂອງການນຳໃຊ້ນ້ຳປະປາຢ່າງປະຢັດ, ຮັກສາສຸຂະອະນາໄມ, ອະນຸຮັກ ແລະ ປົກປັກຮັກສາແຫຼ່ງນ້ຳດິບ, ລວມທັງປະກອບສ່ວນຕິດຕາມການປ່ອຍນ້ຳເປື້ອນລົງໃສ່ແຫຼ່ງນ້ຳທຳມະຊາດ ເພື່ອຮັບປະກັນຄວາມຍືນຍົງຂອງລະບົບນ້ຳປະປາໃນໄລຍະຍາວ. ສຳລັບບົດບັນທຶກຄວາມເຂົ້າໃຈສະບັບນີ້ ເລີ່ມຈັດຕັ້ງປະຕິບັດແຕ່ເດືອນມິຖຸນາ 2026 ຫາເດືອນມິຖຸນາ 2029 ໂດຍມີການທົບທວນປະເມີນສະຫຼຸບຜົນການຈັດຕັ້ງປະຕິບັດທຸກ 6 ເດືອນ, ໂດຍພາຍໃຕ້ຂອບການຮ່ວມມືດັ່ງກ່າວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວຈະເປັນຜູ້ປະສານງານໃນການລະດົມອົງການຈັດຕັ້ງຊາວໜຸ່ມ ແລະ ເຄືອຂ່າຍອາສາສະໝັກທົ່ວປະເທດເຂົ້າຮ່ວມກິດຈະກຳຕ່າງໆ ແລະ ກະຊວງໂຍທາທິການ ແລະ ຂົນສົ່ງຈະເປັນຜູ້ໃຫ້ການສະໜັບສະໜູນດ້ານວິຊາການ, ມາດຕະຖານ, ການຝຶກອົບຮົມ ແລະ ການຕິດຕາມປະເມີນຜົນ ເພື່ອໃຫ້ການຮ່ວມມືບັນລຸຜົນຢ່າງເປັນຮູບປະທຳ. ນອກຈາກນັ້ນ, ສອງຝ່າຍຍັງຈະປະສານງານກັນໃນການຈັດກິດຈະກຳຊາວໜຸ່ມອາສາສະໝັກ, ການຝຶກອົບຮົມ, ການເຜີຍແຜ່ກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ພ້ອມທັງຊຸກຍູ້ໃຫ້ຊາວໜຸ່ມເຂົ້າຮ່ວມຂະບວນການສາມສ້າງ ແລະ ຂໍ້ແຂ່ງຂັນສີ່ບຸກ ເພື່ອສ້າງຄົນຮຸ່ນໃໝ່ໃຫ້ມີຄວາມຮູ້ຄວາມສາມາດ ແລະ ຄວາມຮັບຜິດຊອບຕໍ່ສັງຄົມ. ການລົງນາມບົດບັນທຶກຄວາມເຂົ້າໃຈຄັ້ງນີ້ ບໍ່ພຽງແຕ່ເປັນການສ້າງກົນໄກການຮ່ວມມືລະຫວ່າງສອງພາກສ່ວນເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງຄວາມມຸ່ງມາດຂອງທັງສອງພາກສ່ວນໃນການນຳເອົາກຳລັງຂອງຊາວໜຸ່ມມາເປັນກຳລັງສຳຄັນໃນການພັດທະນາຂະແໜງໂຍທາທິການ ແລະ ຂົນສົ່ງ, ຍົກລະດັບຄວາມປອດໄພການຈະລາຈອນ, ປັບປຸງຄຸນນະພາບການບໍລິການນ້ຳປະປາ ແລະ ສ້າງສະພາບແວດລ້ອມທີ່ດີໃຫ້ປະຊາຊົນ, ເຊິ່ງຈະປະກອບສ່ວນສຳຄັນໃນການບັນລຸເປົ້າໝາຍການພັດທະນາຂອງປະເທດ ຕາມທິດທາງທີ່ພັກ ແລະ ລັດກຳນົດໄວ້. ນະຄອນຫຼວງວຽງຈັນຫາລືບັນຫາແຜນງານ ແລະ ໂຄງການໃນການພັດທະນາເສດຖະກິດສັງຄົມ. ກອງປະຊຸມຄະນະກຳມະການປົກຄອງນະຄອນຫຼວງວຽງຈັນ ຄັ້ງທີ 3 ຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສິລິລາດ ທົງສິງທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຮອງປະທານຄະນະກຳມະການປົກຄອງ, ນະຄອນຫຼວງວຽງຈັນ ພ້ອມດ້ວຍບັນດາຫົວໜ້າພະແນກການ ແລະ ປະທານຄະນະກຳມະການປົກຄອງເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຮັບຟັງການລາຍງານກ່ຽວກັບບັນດາແຜນການ ແລະ ໂຄງການໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ພ້ອມທັງສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ແລະ ທິດທາງແຜນການທ້າຍປີ 2026. ສະເໜີໂດຍຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮັບຟັງການລາຍງານກ່ຽວກັບຜົນການຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ເຊິ່ງມີພາກສ່ວນທີ່ກ່ຽວຂ້ອງຄື ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ບັນດາທ່ານປະທານຄະນະກຳມະການປົກຄອງເມືອງຈັນທະບູລີ, ເມືອງສີໂຄດຕະບອງ, ເມືອງສີສັດຕະນາກ, ເມືອງໄຊເສດຖາ ແລະ ເມືອງໄຊທານີ ເຂົ້າຮ່ວມ. ເຂົ້າຮ່ວມປະກອບຄຳຄິດຄຳເຫັນ, ຮັບຟັງການລາຍງານກ່ຽວກັບການແກ້ໄຂສາຍໂທລະຄົມມະນາຄົມຢູ່ຖະໜົນເສດຖາທິລາດ, ໄຟແດງວັດອິນແປງ, ວັດອົງຕື້, ຫໍຄຳ. ສະເໜີໂດຍຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ມີຫົວໜ້າສາຂາໄຟຟ້ານະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງຈັນທະບູລີ ເຂົ້າຮ່ວມປະກອບຄຳເຫັນ, ຮັບຟັງການລາຍງານກ່ຽວກັບການສະເໜີປັບປຸງສັນຍະລັກໃໝ່ຂອງຫ້ອງວ່າການນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການວຽກຈຸດສຸມປະຈຳ 6 ເດືອນທ້າຍປີ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ໃນກອງປະຊຸມ, ປະທານກອງປະຊຸມໄດ້ມີຄຳເຫັນເຈາະຈິ້ມ ແລະ ບັນດາຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນໃສ່ແຕ່ລະແຜນງານໃຫ້ມີຄວາມຊັດເຈນ. ຈາກນັ້ນ, ປະທານກອງປະຊຸມກໍໄດ້ສະຫຼຸບຜົນຂອງກອງປະຊຸມຄັ້ງນີ້. ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນພົບປະກອງບັນຊາການທະຫານເຂດ 4. ໃນວັນທີ 26 ມິຖຸນາ 2026 ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຢ້ຽມຢາມພົບປະກັບສະຫາຍ ພົນຈັດຕະວາ ເລ ໂຮງເທິນ ຮອງຜູ້ບັນຊາການຫົວໜ້າເສນາທິການກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະພັກ, ຄະນະບັນຊາ ຕັ້ງຢູ່ແຂວງເຫງະອານ ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 24 ຫາວັນທີ 27 ມິຖຸນາ 2026. ການພົບປະຄັ້ງນີ້ ສອງຝ່າຍໄດ້ຜັດປ່ຽນກັນຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືສອງກອງທັບປະຊາຊົນລາວ ແລະ ຫວຽດນາມ ທີ່ໄດ້ມີມູນເຊື້ອຮ່ວມສູ້ຮົບກັບຈັກກະພັດລ່າເມືອງຂຶ້ນແບບເກົ່າແບບໃໝ່ ທີ່ເປັນສັດຕູໂຕດຽວກັນ ຈົນໄດ້ຮັບໄຊຊະນະປົດປ່ອຍປະເທດຊາດ. ຈາກນັ້ນ, ສອງກອງທັບໄດ້ສືບຕໍ່ເພີ່ມທະວີການພົວພັນຮ່ວມມືກັນຢ່າງສະເໝີຕົ້ນສະເໝີປາຍ ເພື່ອພ້ອມກັນເຮັດໜ້າທີ່ປ້ອງກັນຊາດ ແລະ ປົກປັກຮັກສາເຂດນ້ຳແດນດິນອັນແສນຮັກໃຫ້ມີຄວາມສະຫງົບ ແລະ ປະຊາຊົນຢູ່ເຢັນເປັນສຸກ, ພ້ອມກັນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລເປັນກ້າວໆ ສູ່ຈຸດໝາຍປາຍທາງທີ່ພັກວາງໄວ້ ກ້າວສູ່ສັງຄົມນິຍົມ. ພ້ອມນີ້ ສະຫາຍຜູ້ບັນຊາການກອງບັນຊາການເຂດ 4 ຍັງໄດ້ລາຍງານການຮ່ວມມືກັບກອງບັນຊາການທະຫານນະຄອນຫຼວງວຽງຈັນ ແລະ ບັນດາແຂວງທີ່ມີຊາຍແດນຕິດກັບບັນດາແຂວງພາກກາງຂອງຫວຽດນາມ ໃນການຮ່ວມກັນເຮັດໜ້າທີ່ຄວາມຮັບຜິດຊອບ ປ້ອງກັນຊາຍແດນໃຫ້ມີຄວາມສະຫງົບ, ເຮັດໃຫ້ການໄປມາຫາສູ່ມີຄວາມສະດວກສະບາຍ. ວຽກງານການຮ່ວມມືຄົ້ນຄວ້າຊອກຫາກະດູກຂອງຊ່ຽວຊານ ແລະ ອາສາສະໝັກທະຫານຫວຽດນາມທີ່ເສຍຊີວິດໃນປາງສົງຄາມຢູ່ລາວ ເຫັນວ່າຝ່າຍລາວໄດ້ເອົາໃຈໃສ່ໃນການຮ່ວມມືເປັນຢ່າງດີ ໃນການຊອກຂຸດຄົ້ນຊອກຫາໄດ້ຫຼາຍສົມຄວນໃນແຕ່ລະປີ. ໄດ້ມີພິທີມອບຮັບກະດູກຢ່າງສົມກຽດ ເພື່ອນຳກະດູກກັບຄືນສູ່ບ້ານເກີດເມືອງນອນ ຫາຄອບຄົວຍາດພີ່ນ້ອງ. ນອກນີ້, ກອງບັນຊາການທະຫານເຂດ 4 ຍັງໄດ້ເຮັດທຸລະກິດຮ່ວມກັບບໍລິສັດໂກອີກູ ເຊິ່ງ ການດຳເນີນທຸລະກິດໄດ້ເຮັດຫຼາຍກິດຈະການ, ໃນນັ້ນກໍມີການຮັບເໝົາກໍ່ສ້າງໂຄງການຕ່າງໆຂອງລັດຖະບານຫວຽດນາມ ທັງຢູ່ຫວຽດນາມ ແລະ ລາວ. ປັດຈຸບັນຍັງໄດ້ຖືກມອບໝາຍຈາກລັດຖະບານຫວຽດນາມໃຫ້ປະຕິບັດສອງໂຄງການໃຫຍ່ ຄື ໂຄງການສຳຫຼວດກໍ່ສ້າງວາງທໍ່ສົ່ງນ້ຳມັນຈາກຫວຽດນາມໄປຍັງລາວ ແລະ ໂຄງການກໍ່ສ້າງທາງດ່ວນຫວຽດນາມ-ລາວຕື່ມອີກ. ໃນໂອກາດນີ້, ສະຫາຍເລຂາຄະນະພັກນະຄອນຫຼວງວຽງຈັນ ໄດ້ສະແດງຄວາມຂອບໃຈມາຍັງກອງບັນຊາການທະຫານເຂດ 4 ທີ່ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນຢ່າງອົບອຸ່ນຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ບໍ່ລວມບໍ່ສະເພາະລະຫວ່າງນະຄອນຫຼວງວຽງຈັນ ແລະ ກອງບັນຊາການທະຫານເຂດ 4 ທີ່ມີມາແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ການຈະລາຈອນສິນຄ້າຂອງຈີນໃນ 5 ເດືອນທຳອິດໄດ້ຮັບການປັບປຸງດີຂຶ້ນ. ໃນທ້າຍອາທິດທີ່ຜ່ານມາ, ສະຫະພັນການຈະລາຈອນສິນຄ້າ ແລະ ການຈັດຊື້ຂອງຈີນ ໄດ້ເປີດເຜີຍໃຫ້ຮູ້ວ່າ ລະຫວ່າງເດືອນມັງກອນຫາເດືອນພຶດສະພາປີນີ້, ຍອດມູນຄ່າການຈະລາຈອນສິນຄ້າໃນສັງຄົມທົ່ວປະເທດຈີນມີເຖິງ 100,000 ກວ່າຕື້ຢວນ, ເພີ່ມຂຶ້ນ 5.2 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ມີຄວາມຕ້ອງການການຈະລາຈອນສິນຄ້າຂອງຂົງເຂດອຸດສາຫະກຳການຜະລິດລະດັບສູງ ສືບຕໍ່ເພີ່ມຂຶ້ນຢ່າງວ່ອງໄວ. ໃນເດືອນພຶດສະພາທີ່ຜ່ານມາ, ຄວາມຕ້ອງການການຈະລາຈອນສິນຄ້າຂອງອຸດສາຫະກຳການຜະລິດເຕັກໂນໂລຊີສູງ ແລະ ອຸດສາຫະກຳການຜະລິດອຸປະກອນຕ່າງໆ ໄດ້ເພີ່ມຂຶ້ນ 15.1 ສ່ວນຮ້ອຍ ແລະ 9.5 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ນອກຈາກນີ້, ການຈະລາຈອນສິນຄ້າອຸປະໂພກບໍລິໂພກຂອງປະຊາຊົນ ສືບຕໍ່ມີຄວາມເຂັ້ມແຂງໂດຍລວມ, ຮູບແບບອຸດສາຫະກຳໃໝ່ ແລະ ການຜະລິດ ແລະ ຮູບແບບທຸລະກິດໃໝ່ໄດ້ເພີ່ມຂຶ້ນ. ພະລັງແຮງຂັບເຄື່ອນຢ່າງຕໍ່ເນື່ອງເຂົ້າໃນການເຕີບໂຕຄວາມຕ້ອງການທາງດ້ານການຈະລາຈອນສິນຄ້າທີ່ກ່ຽວຂ້ອງກັບຊີວິດການເປັນຢູ່ຂອງປະຊາຊົນ. ລະຫວ່າງເດືອນມັງກອນຫາເດືອນພຶດສະພາປີນີ້, ຍອດມູນຄ່າການຂາຍຍ່ອຍດ້ານການຄ້າເອເລັກໂຕນິກແບບຖ່າຍທອດສົດ ຫຼື ໄລຟ໌ສົດໄດ້ເພີ່ມຂຶ້ນ 6.9 ສ່ວນຮ້ອຍ. ຈັງຫວະການເຕີບໂຕສູງກວ່າເດືອນມັງກອນຫາເດືອນເມສາ 0.2 ສ່ວນຮ້ອຍ. ຄື້ນຄວາມຮ້ອນໃນເອີຣົບມີສ່ວນກ່ຽວຂ້ອງກັບການເສຍຊີວິດຫຼາຍກວ່າ 1,300 ຄົນ. ອົງການອະນາໄມໂລກ ຫຼື WHO ໄດ້ເປີດເຜີຍວ່າ ຄື້ນຄວາມຮ້ອນຮຸນແຮງທີ່ກຳລັງເກີດຂຶ້ນໃນເອີຣົບ ມີສ່ວນກ່ຽວຂ້ອງກັບການເສຍຊີວິດຂອງປະຊາຊົນຈຳນວນຫຼາຍກວ່າ 1,300 ຄົນໃນອາທິດທີ່ຜ່ານມາ. ຂ່າວລະບຸວ່າໃນວັນທີ 28 ມິຖຸນາທີ່ຜ່ານມາ, ທ່ານ ເທໂດດ ອາດານອມ ເກເບຣເຢຊຸດ ຜູ້ອຳນວຍການໃຫຍ່ຂອງ WHO ໄດ້ເປີດເຜີຍວ່າ ຄື້ນຄວາມຮ້ອນທີ່ເພີ່ມຂຶ້ນຢ່າງໄວວາໃນໄລຍະຕົ້ນລະດູຂອງເອີຣົບ ມີຄວາມກ່ຽວຂ້ອງກັບການເສຍຊີວິດຂອງປະຊາຊົນຫຼາຍກວ່າ 1,300 ຄົນ ນັບຕັ້ງແຕ່ວັນທີ 21 ມິຖຸນາທີ່ຜ່ານມາ. ໃນວັນທີ 28 ມິຖຸນາທີ່ຜ່ານມາ, ກະຊວງສາທາລະນະສຸກຝຣັ່ງໄດ້ເປີດເຜີຍວ່າ ນັບຕັ້ງແຕ່ວັນທີ 24 ມິຖຸນາທີ່ຜ່ານມາ, ຈຳນວນຜູ້ເສຍຊີວິດທີ່ກ່ຽວຂ້ອງກັບຄື້ນຄວາມຮ້ອນໃນປະເທດເພີ່ມຂຶ້ນຫຼາຍກວ່າ 1,000 ຄົນ, ຊຶ່ງເກີນການຄາດຄະເນໃນເບື້ອງຕົ້ນ, ເຊິ່ງສ່ວນໃຫຍ່ແມ່ນຜູ້ທີ່ມີອາຍຸຫຼາຍກວ່າ 65 ປີ ແລະ ຜູ້ເສຍຊີວິດພາຍໃນເຮືອນເພີ່ມຂຶ້ນ 40 ສ່ວນຮ້ອຍ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 30 ມິຖຸນາ 2026. ຮ່ອງຄວາມກົດດັນຕ່ຳຍັງພາດຜ່ານພາກເໜືອຫາພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກເໜືອຫາພາກກາງຕື່ມອີກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 28 ອົງສາ. ແຂວງຫົວພັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂ ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງອຸດົມໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 29 ອົງສາ. ແຂວງບໍ່ແກ້ວ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ແຂວງຫຼວງນ້ຳທາ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ແຂວງໄຊຍະບູລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ນະຄອນຫຼວງວຽງຈັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ. ແຂວງວຽງຈັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງຄຳມ່ວນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 17 ຫາ 33 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ. ສານປະຊາຊົນນະຄອນຫຼວງວຽງຈັນເຊື່ອມຊຶມມະຕິກອງປະຊຸມໃຫຍ່ຂອງພັກ. ກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນສານປະຊາຊົນນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ສຳນັກງານສານປະຊາຊົນນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ໂພຄຳ ໄຊຍະສອນ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານນາງ ມາໄລຄຳ ສຸນາວັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີທ່ານຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍທີມງານຕິດຕາມ, ບັນດາສະມາຊິກພັກ ແລະ ພະນັກງານລັດຖະກອນພາຍໃນສານປະຊາຊົນນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ນຳເອົາເນື້ອໃນຫຼາຍເອກະສານສຳຄັນຂອງພັກມາເຜີຍແຜ່ໃຫ້ສະມາຊິກພັກ ແລະ ພະນັກງານນະຄອນຫຼວງວຽງຈັນ ພ້ອມບັນດາຫົວໜ້າພະແນກການ ແລະ ປະທານຄະນະກຳມະການປົກຄອງເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ນຳເອົາເນື້ອໃນຫຼາຍເອກະສານສຳຄັນຂອງພັກມາເຜີຍແຜ່ໃຫ້ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນສານປະຊາຊົນນະຄອນຫຼວງວຽງຈັນໄດ້ຮັບຮູ້ ແລະ ເຂົ້າໃຈ ເພື່ອເປັນແນວທາງໃນການນຳໄປຈັດຕັ້ງປະຕິບັດຢູ່ໃນຂົງເຂດວຽກງານຂອງຕົນຮັບຜິດຊອບໃຫ້ມີຜົນສຳເລັດເປັນກ້າວໆ ນັບແຕ່ນີ້ຫາປີ 2030 ເປັນຕົ້ນເອກະສານຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026 ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂຄງການການເມືອງຂອງພັກສະບັບທີ 3 ມະຕິ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ແລະ ເອກະສານອື່ນໆທີ່ກ່ຽວຂ້ອງ ແລະ ຕິດພັນກັບມະຕິກອງປະຊຸມໃຫຍ່ຂອງພັກ ແລະ ຂອງນະຄອນຫຼວງວຽງຈັນ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.